ປັດຈຸບັນນີ້ໃຜກໍແຫ່ໄປຮຽນຢູ່ຈີນ ຮຽນພາສາຈີນ ໂດຍທີ່ວ່າຫຼັບຫູຫຼັບຕາ ບໍ່ເບິ່ງພື້ນຖານການຕະຫຼາດຢູ່ລາວເນາະ. ເຮົາມາເບິ່ງນຳກັນ ສະຖິຕິການລົງທຶນເນາະ ຂອງໂຄງການ ອັນດັບໜຶ່ງແມ່ນປະເທດຈີນເນາະ 1,000 ປາຍໂຄງການ, ອັນດັບສອງແມ່ນປະເທດໄທ ປະມານ 800 ໂຄງການ, ອັນດັບທີສາມແມ່ນປະເທດຫວຽດນາມເນາະ ປະມານ 500 ໂຄງການເນາະ, ອັນດັບທີສີ່ເນາະ ແມ່ນປະເທດເກົາຫຼີໃຕ້ເນາະ ປະມານ 400 ໂຄງການ, ອັນດັບທີຫ້າແມ່ນປະເທດຝຣັ່ງເສດເນາະ ປະມານ 300 ໂຄງການ, ອັນດັບທີຫົກເນາະ ແມ່ນປະເທດສະຫະລັດອາເມລິກາ ປະມານ 100 ປາຍໂຄງການ. ນອກນັ້ນຍັງມີວິສາຫະກິດເນາະ ສາມາດເບິ່ງໄດ້ໃນຂໍ້ມູນກະຊວງການຄ້າເນາະ. ຖ້າພວກເຮົາແຫ່ໄປຮຽນແຕ່ພາສາຈີນຢ່າງດຽວເນາະ ເຕັກນິກລະດັບເລິກເຈົ້າຍັງບໍ່ໄດ້ຮຽນ ເຫັນບໍ່? ສຸດທ້າຍເຈົ້າກໍຊິໄປຍາດຕະຫຼາດຈີນເນາະ ຫາວຽກບໍ່ໄດ້ກໍຊິໄດ້ເປັນເມຍນ້ອຍເຂົາເຈົ້າຈັ່ງຊັ້ນຊີ້ແຫຼະ ເຫັນບໍ່? ຄັນເມຍນ້ອຍຄົນດີໄຄແດ່ ໄປຕົກເປັນເມຍນ້ອຍຂອງຄໍເຊັນເຕີນີ້ ໂອ້ ຄິດວ່າໜ້າຈະລຳບາກ ໂອ້ ຄົນຈາເງິນຫຼາຍແນ່.